ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ. ຫຼັງຈາກທີ່ເຮົາດຳນາມາໄດ້ຫຼາຍມື້ເນາະພີ່ນ້ອງ ຢູ່ແຕ່ໄຮ່ແຕ່ນານີ້ແຫຼະ ບໍ່ໄດ້ໄປທາງໃດ. ມື້ນີ້ເຮົາກໍໄດ້ຄົນງານຫຼາຍຫຼາຍພີ່ນ້ອງ ລວມແລ້ວກະພໍດີເປັນເກົ້າຄົນ ລວມເຖິງຜູ້ເຈົ້າ. ຊິເບິດລະການີ້ ຍັງໜ້ອຍໜຶ່ງ. ຄັກ ຄັກ. ອາເຊີນບໍ່ໄດ້ມາເດີມື້ນີ້ ມື້ແຕ່ເກົ່າມາ ມາມື້ໜຶ່ງສອງມື້. ມັນບໍ່ແມ່ນ ນ້ຳມັນມີ ມັນແຈກຢູ່ ມັນລົງງ່າຍ ດິນກໍບໍ່ບວຍ ມັນລົງງ່າຍ ດິນມັນນ້ຳ. ຄົນງານເຮົາຫາຍຜູ້ໜຶ່ງ ຄືພີ່ນາງເພິ່ນກັບບ້ານແລ້ວ ບ້ານເພິ່ນເອງກະລົກລະ. ທີ່ແລ້ວລະເພິ່ນບາຍ ໝັກນ້ຳໄວ້ຈັກທິດໜຶ່ງ ມາລົກເອົາໄດ້ຢູ່. ຮາກແຮງຍາວແລ້ວ ຮາກຍາວແຮງດຶງບໍ່ຂຶ້ນແລ້ວ ເພິ່ນຊິວ່າມັນສະບາຍ. ຊ້ອນເດ້. ຫາເງິນເກັບຊື້ກໍໄດ້ໂທລະສັບ ຢູ່ກຸງເທບເອົາກັນເນາະ. ຜູ້ພະນັກງານຄືບໍ່ ຫາກຄືບໍ່ວ່າ ວ່າລົງແລ້ວກໍຊິຊື້ ລົງຢູ່ໃນຫົວຕົວເອງໄດ້ກໍເກັບຊື້ເອົາ ເອົາເວລາຊື້ຊິຈູງແຂນໄປຊື້ເອົາດອກ. ຊິຕື່ມໃຫ້ດອກ. ບໍ່ຕື່ມ. ບໍ່ພໍກໍຊິຕື່ມ. ເກັບເງິນກໍໄດ້ຕົວະ ມັນຍັງໄດ້ ເດືອນດຽວກໍໄດ້. ຈັກແບກໄປໃສ່ດອກບັກຊີ ຈັກແບກ ຊື້ໂທລະສັບ ເອີຍ ຊື້ມາເຮັດຫຍັງວະ ກໍວ່າຊິຊື້ຈົນໃຊ້ມັນຕາຍ ໃຊ້ຈົນມັນຕາຍກ່ອນ ດຽວໂທຖາມແມ່ເຖົ້າ ໂອ້ ໃຜເດ້ຊິໄປລົກກາເນາະ ບໍ່ລາວມີບໍ່ຈັກແລ້ວ. ໂອ້ຍ ເກີນ. ລ້ວ ສາມຄົນແລ້ວ ໄດ້ຢູ່ສາມຄົນມື້ນີ້ ປ້າກໍມາແລ້ວ ໄປເຮັດງານໃສ່ກັນແລ້ວສາມຄົນ. ນ້ຳບໍ່ມີນ້ຳເນາະ ມີແລ້ວທາງລຸ່ມ ໂອ້ ດຳຕະລຸ່ມກ່ອນ ແຕ່ເທິງນີ້ ແຖວໆໃກ້ໆເຮືອນມັນນີ້ບໍ່ຄ່ອຍມີປານໃດ. ມື້ນະຝົນຕົກກໍເຕັມຢູ່ມື້ນະ ເຕັມອີ່ຫຼີມື້ນະ ມື້ມານະ ແມ່ນດຳທັນມື້ນະ ພໍດີງາມເລີຍ ບັນຍາກາດນະ. ປັ່ນຄັນໃໝ່ເດ້ ຍົກຄໍກໍບໍ່ ເຮົາກໍກະກະແລ້ວບໍ່ເບົາເລີຍ. ໂອ້ ໜັກຊິຕາຍແລ້ວ ໄປເດີ ເອົາບອມ ໂອ້ ເຄີຍເຮັດແນວ ມາຍົກກ້ອງ ຕອນມາແຕ່ກຸງເທບ ແລ້ວໄປຍົກກ້ອງເຮົາ ໂອ້ ບໍ່ໄດ້ໜັກ ແລ້ວສະບາຍເທື່ອລະ ໂອ້ໂຫ ໃຜເລີຍ ປ້າໂອ້ ເງິນອາຍມັນບໍ່ຈັກ ໄລ່ປະຢູ່ບໍ່ຈັກ ຂັນຢູ່ດອຍໆໆ ບໍ່ຍອມແພ້. ຜູ້ໃດຜູ້ສຸກນະ ໂອ້ ນ້ອຍໆ ອັນນັ້ນກໍໄດ້ ນ້ອຍໆ ຊື່ຫຍັງເກາະ ສຸກສະຫວັນບໍ່ ສຸກສະຫວັນກັບພໍ່ມັນແຫຼະ. ເອື້ອຍແດງ ເອື້ອຍແດງ ເອື້ອຍແດງສຸກສະຫວັນ ນາມສະກຸນ ພໍ່ມັນແຫຼະສຸກສະຫວັນ. ເຫັນລາວເອົາລົງກໍວ່າແດງສຸກສະຫວັນເນາະ ລາວເອົານາມສະກຸນນັ້ນໃສ່ຂ້າງຫຼັງເນາະ. ເດືອນລະ 3 ລ້ານເດ້ ເຮັດງານກັນ ເຮັດງານຢູ່ໃສລະນີ້? ປ້ຳ ປຕທ ເດ້ ປ້ຳນ້ຳມັນ ດຽວຊື້ລົດໄຟຟ້າລຳໃຫ້ແມ່ກ່ອນ ມິນິມາດເດ້ ໃນກິບຟຣີ ຫາກຄືຢູ່ນອກບໍ່ ບໍ່ໄດ້ເຂົ້າໄປຂາຍຢູ່ໃນແມ່ນບໍ່? ລາວລ້າງຫ້ອງນ້ຳ ລ້າງຖ້ວຍ ລ້າງຊາມ ລ້າງເຮືອນລ້າງຊານເຂົາ ເປັນແມ່ຄົວເນາະ ເປັນແມ່ບ້ານ ດຽວວ່າເປັນພະແນກ ເຂົາໄປຕາກແອຂາຍ. ຫຼັງຈາກຫຼົກກ້າມາພີ່ນ້ອງ ສາວລິງກັບສາມີກັບບ້ານແລ້ວ ຄ່ຳເລີຍ. ລະບົບແບບບໍ່ໄທເລີຍນະ ຂາດດຳເລີຍ. ໜອງນີ້ແລ້ວແລ້ວພີ່ນ້ອງ ດຳຫ່າງໆເອົາ ເຫັນແຕ່ພື້ນດິນຫ່າງຫຼາຍ. ເບິ່ງເຂົ້າເຂົາເຈົ້າຈົນຂຽວເລີຍເນາະ. ວິວນີ້ສວຍຂະໜາດເລີຍ. ມາເຖິກ ມາແຕ່ບ້ານປະສຸດ ບ້ານໃໝ່ ຍັງໜ້ອຍໜຶ່ງ ໄລ່ຜ່ານໄລ່ເນີນເນາະ ເອົາໄວ້ ເອົາມາຢູ່ບ້ານເຮົາ ເບິ່ງໄຟນອນໄລ່ຢູ່ວ່າ ເອົາລົງຊູເຈີແບ່ເຂົາ ຫຼາຍເລີຍ ໜ້າປັນເຂົາ ເອົາລົດໄປນຳທາງ ໜ້າປັນເຂົາ ລົດແດດນອກຈາກ ແດດຍາມແລງ ພີ່ນ້ອງເອີຍ. ເຂົາບໍ່ເຫັນບໍ່? ຄືວ່າເຂົາບໍ່ເຫັນ ຫ້າຫົກໂຕ ຕາຍເບິດ ຕາຍ ຂຶ້ນລົງໃນເຮືອນ ລົງໃນເຮືອນ ສີ່ໂຕ ຫ້າໂຕ ແຕ່ເຮືອນລົດຕົວນີ້ ຈັກບໍ່ໄດ້ລອຍເອົາບໍ່? ບໍ່ໄດ້ເອົາບໍ່? ເຂົາບໍ່ເຫັນບໍ່? ຍັງໜ້ອຍໜຶ່ງ ດຳ ດຳ ດຳ. ສີດຳຢູ່ນີ້ ຕິດຢູ່ ມັນສັບ ເຈົ້າພໍ່ຈະມັນຄືວ່າລົກເອົາກາຂ້ອຍ ວັດໄດ້ ລົກເອົາ ແລ້ວເອົາເລີຍ ເອົາຫຼາຍ. ເຮົາເບິ່ງມັນແລ້ວ ໃຫ້ລຸ່ມເຮົາຮູ້ແລ້ວ ຖ້າຄົນກັບນາເຮົາຊ່ວຍເຫຼືອອີກຊະ. ເວລາເຈົ້າໃຫຍ່ ອັນນີ້ເຂົາໃຫ້ເນາະ ຕອບໜຶ່ງ. ຂ້ອຍກໍຍັງເຫຼືອຄູ່ປີ ຫວ່ານສ່ຳເກົ່າ ຫຼຸດລົງຕາໜຶ່ງ. ດຳນາມີແຕ່ດຳສອງຕາ ສອງຕາເຄິ່ງເທົ່ານັ້ນແຫຼະ. ກາຫາງຫວ່ານຮອດຫ້າຕາ ກາຫົກຕາ. ນີ້ຫຼຸດລົງຕາໜຶ່ງ ຫວ່ານຫ້າຕາ. ມັນກໍມາບາດນີ້ ນາເຂົາເປັນຫຼາຍເລີຍ ຫວ່ານບໍ່ຫຼາຍ ເຮັດບໍ່ຫຼາຍ ຫວ່ານຂາຍ ອັນນັ້ນງູໝົກມັນກໍບໍ່ແຕກກໍຫຼາຍ. ແລ້ວບັກພູຫຼວງເຮັດປຶ້ມໃຫຍ່ເນາະ. ຫຼາຍບໍ່ຂຶ້ນກໍໄດ້. ເອົາໄວ້ຈັກມັດໄວ້ເລີຍ ເລີຍຊ້ຳຕະກ້າອື່ນ ເອີ ບໍ່ໄດ້ຊ້ຳເລີຍ. ເອົາວ່າດຳຢູ່ນີ້ ວ່າເອົາເດ້. ເອົາເດ້ ຄັນລົງມາເອົາເດີ ລົງເລີຍ. ບໍ່ໄດ້ລົງໄດ໋. ຖ້າສາມມັດກໍຊິບໍ່ເຫຼືອເຮັດນຳມື້ນີ້ ເອົາໄປຊະ ໄປຊະ ໄປ. ຍັງໂຕນະ ຍັງບໍ່ແລ້ວເສຍ. ມາ ບໍ່ມີໃຜລົງມາໃກ້. ເຫຼືອແຕ່ອ້າຍກັບນ້ອງສອງຄົນນະພີ່ນ້ອງ ແລ້ວກະເຫຼືອແຕ່ຕະກ້າກັບເຂົ້າຫວ່ານເນາະ ມັນອອກບໍ່ເບິດກະໄດ້ສາມອີກ ບ່ອນໃດເປັນໜອງ ເຂົ້າບໍ່ອອກເຮົາກະໄດ້ສາມ ສ່ວນໄຮ່ໃຫຍ່ສອງໄຮ່ນີ້ກໍແລ້ວແລ້ວ. ສຳລັບຄລິບນີ້ຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ພໍ້ກັນຄລິບໃໝ່ເດີ.